ມື້ນີ້ທາງບ່າວພາມີກະມາແຈ້ງຂ່າວດີຍ່າເອີຍ. ໂດຍ ຂ້ານ້ອຍມີງົບມາສົມທົບອີກ 16,500 ບາດ. ໂດຍ ກະເປັນເງິນຂອງພໍ່ພັນທອງ ພ້ອມດ້ວຍແມ່ສົມພອນ ພູຈານນັ້ນແຫຼະ. ໂດຍ ໂດຍ ໂດຍ. ເອົາພັນສາກໍຊິບໍ່ໄດ້ບໍ່ ຈັກຫ້າຫົກລ້ານ. ຢ້ານປູນແຂງເນາະ. ແຕ່ລະປີນະ ຕ່ຳກວ່າ 10 ລ້ານ. ໂອ້ ແຂງກ່ອນ. ໂດຍ ແຕ່ລະປີຫັ້ນໄດ້ຢູ່ປະມານນີ້ເນາະຍ່າເນາະ. 12 ລ້ານປະມານນີ້. ໂດຍ ເອົາ ຈັ່ງໃດກໍເອົາບຸນນຳກັນພີ່ນ້ອງເອີຍ. ຂ້ານ້ອຍກະ ຄັນວ່າເພິ່ນມາມື້ອື່ນກໍດີລະ ຢ້ານປູນແຂງ ຄວາມແດດນີ້ນະ. ມີງົບແລ້ວກໍສາທຸແຫຼະ. ໂດຍ ຈັ່ງໃດກໍເອົາບຸນນຳກັນພີ່ນ້ອງເອີຍ. ເພິ່ນກໍເຮັດງາມເນາະ ເຮັດງາມໃຫ້ຢູ່ໄດ໋ພີ່ນ້ອງເອີຍ. ຢາກສົມທົບມາອີກກໍໄດ້ເດີພີ່ນ້ອງເດີເນາະ ສົມທົບມາ ບ່າວພາມີກໍຊິເປັນສະພານບຸນໃຫ້. ຕອນນີ້ກໍຍັງຂາດເຫຼືອຈຳນວນຫຼາຍພີ່ນ້ອງເອີຍ ຫຼາຍໆຢ່າງຢູ່ເນາະ. ຫຼັກໆນີ້ກະຢາກສາບນີ້ແຫຼະພີ່ນ້ອງເອີຍ. ຂ້າງທາງໜ້ານີ້ຝາໜຶ່ງພີ່ນ້ອງເອີຍ ທາງຂ້າງນີ້ເຈັດ ເອື້ອຍແຫຼມ ທາງຫຼັງສີ່ເນາະ ພໍດີເປັນ 12. ໂດຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ຖືວ່າມື້ນີ້ພີ່ນ້ອງເອີຍ ບ່າວພາມີກໍເຂົ້າມາວັດປ່ານາຄາທິບໍດີເນາະພີ່ນ້ອງເນາະ ບ້ານທາດອິງຮັງຂອງພວກເຮົານີ້ແຫຼະພີ່ນ້ອງເອີຍ. ເຊິ່ງວ່າວັດນີ້ກໍເປັນວັດບ້ານຂອງບ່າວພາມີພີ່ນ້ອງເອີຍ ນີ້ແຫຼະເນາະ ວັດປ່າພີ່ນ້ອງເອີຍ. ມື້ນີ້ພີ່ນ້ອງເອີຍ ກໍມາອີກແລ້ວ ແກ້ວແກ່ນສັດທາເນາະພີ່ນ້ອງເນາະ. ມີທາງພໍ່ພັນທອງເນາະ ຄອບຄົວພໍ່ພັນທອງ ວົງສາ ພ້ອມດ້ວຍແມ່ສົມພອນ ພູຈານເນາະພີ່ນ້ອງເນາະ. ຄອບຄົວພໍ່ພັນທອງ ວົງສາ ແລະ ແມ່ພູຈານ ເພິ່ນຢູ່ທາງລັດຄາລິຟໍເນຍເນາະພີ່ນ້ອງເນາະ ທາງເມກາພຸ້ນແຫຼະພີ່ນ້ອງເອີຍ. ເພິ່ນໄດ້ມີປັດຈິດປັດໄຈເນາະພີ່ນ້ອງເນາະ ມາສົມທົບສ້າງສາລາໂຮງທຳພີ່ນ້ອງເອີຍ ຢູ່ທີ່ວັດປ່າບ້ານບ່າວພາມີພີ່ນ້ອງເອີຍ. ຕອນນີ້ເຮົາກໍມີງົບທີ່ພໍ່ເພິ່ນຝາກມາເນາະພີ່ນ້ອງເນາະ ຈຳນວນ 500 ດອນພີ່ນ້ອງເອີຍ ຫຼືວ່າເພິ່ນຝາກມາເປັນເງິນບາດພີ່ນ້ອງເອີຍ ໄດ້ຢູ່ 16,500 ບາດເນາະພີ່ນ້ອງເນາະ. ໂດຍຈຳນວນນີ້ພີ່ນ້ອງເອີຍ ເພິ່ນໃຫ້ບ່າວພາມີມາຈ້າງສ້າງສາບສາລາໂຮງທຳວັດພີ່ນ້ອງເອີຍເນາະ. ຕອນນີ້ກະ ຫຼືວ່າຫໍແຈກເຮົານີ້ແຫຼະ ກະຍັງຢູ່ 12 ຝາພີ່ນ້ອງເອີຍເນາະ. ຂ້າງນອກທີ່ວ່າບໍ່ທັນສາບ ທາງໜ້າໜຶ່ງ ແລະ ທາງຂ້າງນັ້ນເຈັດບໍ່ເນາະພີ່ນ້ອງ ແລະ ທາງຫຼັງນະສີ່ພີ່ນ້ອງເອີຍ. ໂດຍ ຈັ່ງໃດກະໃກ້ແລ້ວພີ່ນ້ອງເອີຍ ໃກ້ຊິຮອດມື້ເຂົ້າພັນສາເນາະ ມື້ວັນທີ 29 ນີ້ແຫຼະພີ່ນ້ອງເອີຍ. ໂດຍ ພໍ່ພັນທອງນີ້ກະເປັນລູກເຂີຍເນາະ ຂອງແມ່ບຸນທະວີພີ່ນ້ອງເອີຍ ເປັນລູກເຂີຍຂອງແມ່ຮັກບ່າວພາມີ ທີ່ເພິ່ນຢູ່ອອສເຕຣເລຍແຫຼະພີ່ນ້ອງເອີຍ. ເພິ່ນກະເປັນລູກເຂີຍຂອງແມ່ຕູ້ວີພີ່ນ້ອງເອີຍ. ຈັ່ງໃດກະພ້ອມດ້ວຍແມ່ຕູ້ວີເນາະພີ່ນ້ອງເນາະ ທີ່ວ່າເລີ່ມແລກແຮກໝານພີ່ນ້ອງເອີຍ ທີ່ວ່າຄັນຊິເວົ້າກະຊ່ອຍວັດວາບ້ານບ່າວພາມີເນາະພີ່ນ້ອງເນາະ. ໂດຍ ຈັ່ງໃດກະຂອບບຸນຂອບຄຸນຫຼາຍໆເດີເນາະ ພໍ່ພັນທອງ ວົງສາ ແລະ ແມ່ສົມພອນ ພູຈານເນາະ. ຈັ່ງໃດກະຂໍໃຫ້ພໍ່ກັບແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ເນາະ ຄວາມໄຂ້ບໍ່ໃຫ້ມີເດີເນາະ. ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງເນາະ ສິ່ງສັກສິດປົກປັກຮັກສາ ຂໍໃຫ້ບຸນຄ້ຳນຳສູ່ ພ້ອມດ້ວຍຄອບຄົວເນາະ ຂອງພໍ່ຂອງແມ່ຫັ້ນແຫຼະ ເບິດສູ່ຄູ່ສູ່ຄົນ ລູກຫຼານ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເນາະ ສາທຸເນາະ. ໂດຍ ແລະກະທີ່ລືມບໍ່ໄດ້ກໍຄືແມ່ຕູ້ບຸນທະວີພີ່ນ້ອງເອີຍ ພ້ອມດ້ວຍແມ່ພັນ ສີປະເສີດເນາະ ແມ່ບຸນທະວີ ອັງຕວນ ແລະກະແມ່ບຸນສອຍເນາະພີ່ນ້ອງເນາະ ທີ່ເພິ່ນໄດ້ຊ່ອຍມາພີ່ນ້ອງເອີຍ ຜ່ານມາ ແລະກະຂໍຂອບບຸນຂອບຄຸນ ແລະກະທີມງານຂອງແມ່ກິດສະໜາ ຊີວິລິງ ທັງຫ້າທ່ານພີ່ນ້ອງເອີຍ ຜ່ານມາ ຮອບກ່ອນໆຫັ້ນ ບ່າວພາມີກໍຊິອວຍພອນໃຫ້ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ທີ່ບ່າວພາມີເປັນສະພານບຸນໃຫ້ ສ້າງວັດວາອາຮາມ ພີ່ນ້ອງເອີຍ. ກໍຂໍໃຫ້ບຸນຄ້ຳນຳສູ່ ສຸຂະພາບຮ່າງກາຍແຂງແຮງເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ. ໂດຍ ໄປພີ່ນ້ອງເອີຍ ເຮົາກໍຊິໄປແຈ້ງຂ່າວດີກັບຍ່າເພິ່ນ ແລະກະໂທຫາຊ່າງແລ້ວພີ່ນ້ອງເອີຍ ເພິ່ນຍັງຖາມພໍ່ເຖົ້າເພິ່ນຢູ່ທາງຊ່າງເນາະ. ຖ້າເພິ່ນມາກໍຄືຊິແມ່ນມື້ອື່ນພີ່ນ້ອງເອີຍ ຖ້າບໍ່ເປັນມື້ອື່ນກໍມື້ໜ້າພຸ້ນແຫຼະ ຕ້ອງຖ້າຄຳຕອບຈາກເພິ່ນກ່ອນ ເພາະວ່າໂທຫາຊ່າງແລ້ວພີ່ນ້ອງເອີຍ. ໂດຍ ຈຳນວນງົບກໍແມ່ນ 16,500 ບາດເນາະພີ່ນ້ອງເນາະ ເພິ່ນໄດ້ຝາກມາ ແລະຖ້າວ່າເພິ່ນໃຊ້ຈ່າຍຫຍັງຕື່ມແດ່ ບ່າວພາມີກໍຊິແຈ້ງອີກຄັ້ງເນາະພີ່ນ້ອງເນາະ. ໂດຍ ຕອນນີ້ເຮົາກະນີ້ແຫຼະພີ່ນ້ອງເອີຍ ຢູ່ສາລາໂຮງທຳບ້ານທາດພີ້ແຫຼະພີ່ນ້ອງເອີຍເນາະ. ຍັງຂ້າງໜ້າຫາກະໄດ້ຝາໜຶ່ງພີ່ນ້ອງເອີຍ ກະຍັງເຫຼືອຂ້າງນັ້ນເນາະ ຝາໜຶ່ງ ແລ້ວກະທາງຫຼັງເຈັດ ທາງຂ້າງນີ້ເຈັດ ທາງຫຼັງນີ້ສີ່ ພີ່ນ້ອງເອີຍ. ມາກັບເອື້ອຍແຫຼມພຸ້ນ ນັ່ງຢູ່ກອງຊາຍຢູ່ ເອື້ອຍແຫຼມກໍໄດ້ ເອົາ ຊິເຂົ້າໄປຫາຍ່າເພິ່ນກ່ອນ ມາຊ່ວງແລງໆ ພີ່ນ້ອງເອີຍ. ສະບາຍດີເດີເອື້ອຍແຫຼມ. ໂດຍ ສະບາຍດີເດີ. ໂດຍ ຄືວ່າມື້ນີ້ພີ່ນ້ອງເອີຍ ມານຳກັນ ໂດຍ ຫາກອອກໄມ້ຕັດໄມ້. ໂດຍ ມາກໍມາພີ່ ໂດຍ ມື້ອື່ນພຸ້ນແຫຼະພີ່ນ້ອງເອີຍ ໄປລຸຍທາງພຸ້ນຄືເກົ່າ ທາງເຕົາຖ່ານເນາະ ເພື່ອຄົນເມືອມັນກໍໄກ. ໂດຍ ໄກ ເພື່ອຊິຮອດພຸ້ນພີ່ນ້ອງເອີຍ ໃຊ້ເວລາຫຼາຍຊົ່ວໂມງ. ມື້ນີ້ມາບອກຂ່າວດີກ່ອນພີ່ນ້ອງເອີຍ. ໂດຍ ໄປ ເຮົາຊິໄປຫາຍ່າຖ່ານກ່ອນ ພໍດີເພິ່ນປັດກວາດວັດພີ່ນ້ອງເອີຍ ຊ່ວງແລງໆເນາະ ກໍຫຍັບໝໍ້ຈໍ້ຈັ້ນເຂົ້າມາແລ້ວພີ່ນ້ອງເອີຍ ມື້ເຂົ້າພັນສາ. ໝາກກະບົກນີ້ຫຼົ່ນເບິດແລ້ວບໍ່ເນາະປີນີ້? ໂດຍ ລົມເຢັນຄັກພີ່ນ້ອງເອີຍ. ຄາຍແຕ່ວ່າເພິ່ນມຸງອັນນີ້ເນາະ ຄັນແມ່ນກະເບື້ອງນີ້ແຕກແລ້ວພີ່ນ້ອງເອີຍ. ມາພໍ້ຈົບເຈືອຍ່າ ນະມັດສະການເດີຍ່າເດີ. ໂດຍ ອະນາໄມ. ໂອ້ ກ້ຽງກວຍແລ້ວບາດນີ້. ເພິ່ນເອົາເຕັນມາເພີ່ມບໍ່ ອັນທີ່ວ່າອັນເຮົາຊິໃສ່ບາດນັ້ນ ບຸນອັນເຂົ້າພັນສານີ້? ແມ່ນໆ. ໂອ້ ໂດຍ ໂດຍ ແມ່ນນັ້ນແຫຼະ. ໂທ້ ມື້ນີ້ທາງບ່າວພາມີກະມາແຈ້ງຂ່າວດີຍ່າເອີຍ. ໂດຍ ຂ້ານ້ອຍມີງົບມາສົມທົບອີກ 16,500 ບາດ. ໂດຍ ກະເປັນເງິນຂອງພໍ່ພັນທອງ ພ້ອມດ້ວຍແມ່ສົມພອນ ພູຈານນັ້ນແຫຼະ. ໂດຍ ເປັນລູກເຂີຍຂອງແມ່ຕູ້ວີ ເພິ່ນໄດ້ສົມທົບມາອີກ. ຊ່າງກັບພຸ້ນແຫຼະຍ່າເອີຍ ຖ້າໂທຫາເພິ່ນຍັງບໍ່ຮັບ ເພິ່ນວ່າຖ້າຖາມພໍ່ເຖົ້າເພິ່ນກ່ອນ ຖ້າວ່າມາກໍເປັນມື້ອື່ນ. ໂດຍ ທາງອັນເພິ່ນກໍບໍ່ໄດ້ມີເພິ່ນສົມທົບມາຕື່ມບໍ່ຍ່າ? ບໍ່ມີເພິ່ນສົມທົບມາຕື່ມບໍ່? ໂອ້ ໃຜເອື້ອຍແຫຼມ? ມີແຕ່ວ່າຈັ່ງຊັ້ນແຫຼະຍ່າເອີຍ ຂ້ານ້ອຍມາແຈ້ງຂ່າວດີ. ແຕ່ວ່າບໍ່ມີ ຄັນບໍ່ມີງົບອີ່ຫຼີກໍຊິໄດ້ງົບວັດນີ້ແຫຼະ ງົບວັດກໍພໍໄດ້ຢູ່. ໂອ້ ໂດຍ ໂດຍ ພັນສາກໍຊິບໍ່ໄດ້ບໍ່ຈັກ 5-6 ລ້ານ. ຢ້ານປູນແຂງເນາະ ແຕ່ລະປີນະ ຕ່ຳກວ່າ 10 ລ້ານ. ໂອ້ ແຂງກ່ອນ. ໂດຍ ແຕ່ລະປີຫັ້ນໄດ້ຢູ່ປະມານນີ້ເນາະຍ່າເນາະ. 12 ລ້ານ. ໂດຍ ອ້າວ ຈັ່ງໃດກໍເອົາບຸນນຳກັນພີ່ນ້ອງເອີຍ. ຂ້ານ້ອຍກະ ຄັນວ່າເພິ່ນມາມື້ອື່ນກໍດີລະ ຢ້ານປູນແຂງ ຄວາມແດດນີ້ນະ. ໂດຍ ແລະຈັ່ງຊັ້ນແຫຼະຍ່າເອີຍ. ໂດຍ ໄປເອື້ອຍແຫຼມ ເຮົາໄປເລາະເບິ່ງທາງພຸ້ນ. ຊິເຂົ້າໄປໃນບ້ານບໍ່ເຈົ້ານະ? ໂດຍ ໃສ? ພຸ້ນ. ໂອ້ ໂຫ ໄກ່ປ່າເນາະ. ແລະກໍໄດ້ຫຼາຍຝາເຕີບແລ້ວພີ່ນ້ອງເອີຍ. ກະທີມງານແມ່ກິດສະໜາ ຊີວິລິງ ຫັ້ນແຫຼະເນາະ ທັງຫ້າທ່ານພີ່ນ້ອງເອີຍ ຝ່າຍຊ່ອຍມາກ່ອນໜ້ານັ້ນ ແລ້ວກະພໍ່ພັນທອງແຫຼະເນາະພີ່ນ້ອງ ພ້ອມຄອບຄົວ ເອື້ອຍສາຍຕາ ແລ້ວກະອ້າຍໄມ້ແຮຣີເນາະ ແລ້ວກະທັງແມ່ຕູ້ວີ ແມ່ຕູ້ພັນ ພີ່ນ້ອງເອີຍ ຊ່ອຍມາ ແລ້ວກະແມ່ບຸນຊ່ອຍເນາະ ທີ່ເພິ່ນຊ່ອຍມາແຫຼະພີ່ນ້ອງເອີຍ. ຈັ່ງໃດກະເອົາບຸນນຳກັນພີ່ນ້ອງເອີຍ ເພິ່ນກະເຮັດງາມເນາະ ເຮັດງາມໃຫ້ຢູ່ໄດ໋ພີ່ນ້ອງເອີຍ. ມື້ນີ້ເຮົາຊິພາເລາະເນາະ ມື້ນີ້ເນາະ ມາເລາະວັດນຳກັນຊ່ວງແລງໆ. ຖ້າວ່າທ່ານໃດຢາກສົມທົບມາອີກກະໄດ້ເດີພີ່ນ້ອງເດີເນາະ ສົມທົບມາ ບ່າວພາມີກະຊິເປັນສະພານບຸນໃຫ້. ຕອນນີ້ກະຍັງຂາດເຫຼືອຈຳນວນຫຼາຍພີ່ນ້ອງເອີຍ ຫຼາຍໆຢ່າງຢູ່ເນາະ ຫຼັກໆນີ້ກະຢາກສາບນີ້ແຫຼະພີ່ນ້ອງເອີຍ. ຂ້າງທາງໜ້ານີ້ຝາໜຶ່ງພີ່ນ້ອງເອີຍ ທາງຂ້າງນີ້ເຈັດ ເອື້ອຍແຫຼມ ທາງຫຼັງສີ່ເນາະ ພໍດີເປັນ 12 ສະເພາະແຕ່ທາງນອກເນາະ ແຕ່ວ່າທາງໃນເຮົາກະບໍ່ທັນໄດ້ສາບພີ່ນ້ອງເອີຍ. ຖືວ່າກະຊິເຜີຍແຜ່ເນາະ ໃຫ້ພໍ່ແມ່ປ້າລຸງເອື້ອຍອ້າຍ ນັ່ງຄັກແທ້ນີ້ ງາມເນາະ ຮົ່ມລື່ນພີ່ນ້ອງເອີຍເນາະ. ໂດຍ ຮົ່ມລື່ນຄັກ ກະຂໍແຜ່ປັດຈຸປັດໄຈ ແລະ ທ່ານໃດມີຈິດໃຈໃສ່ສັດທາພີ່ນ້ອງເອີຍ ມີສ່ຳໃດກະຊ່ອຍສ່ຳນັ້ນເນາະ. ຕຸ້ມໂຮມກັນ ໂດຍ ຕຸ້ມໂຮມກັນ ກະຄືທີມງານແມ່ກິດສະໜາ ຊີວິລິງ ແລະ ພີ່ນ້ອງຫຼາຍທ່ານເພິ່ນສົມທົບກ່ອນໜ້ານັ້ນ ຄົນລະ 100 ບາດ 200 ໂດຍ ພີ່ນ້ອງເອີຍ ເອົາບຸນ ຈັ່ງໃດທຸກກີບທຸກບາດເນາະ ເງິນທີ່ພໍ່ໆແມ່ໆຊ່ອຍເຂົ້າມາ ລູກກະນີ້ແຫຼະພີ່ນ້ອງເອີຍ ຂໍໃຫ້ໄດ້ບຸນໄດ້ກຸສົນນຳກັນ ສ້າງວັດວາພີ່ນ້ອງເອີຍ ລຸ້ນລູກລຸ້ນຫຼານລຸ້ນເຫຼນກະເຫັນເບິດເນາະ. ໂດຍ ກະເຫັນເບິດ ຍັງຄືເກົ່າພີ່ນ້ອງເອີຍ. ເພິ່ນຕັດຫຍ້າໄດ໋ເນາະ ສະຖານທີ່ນີ້ກວ້າງຄັກພີ່ນ້ອງເອີຍ. ວັດປ່າ ສ້າງໄດ້ 13 ປີແລ້ວພີ່ນ້ອງເອີຍ. ແຕ່ຍາທ່ານຜູ້ເກົ່າພີ່ນ້ອງເອີຍ ບັດນີ້ຫັ້ນຍາໃໝ່ເນາະ ເພິ່ນມານີ້ເພິ່ນກະດຳເນີນການ ກະເຜີຍແຜ່ອອກໄປຫຼາຍໆ ເພິ່ນກະບອກເນາະ ໃຫ້ມີອອກຕົນຍາດໂຍມເຫັນພີ່ນ້ອງເອີຍ ເພາະວ່າວັດບ້ານເຮົາກະຍັງເປັນວັດທີ່ວ່ານ້ອຍຢູ່ເນາະ. ໂດຍ ກະເຜີຍແຜ່ຫັ້ນແຫຼະພີ່ນ້ອງເອີຍ. ເພິ່ນກະອາໄສນຳ ໂດຍ ງານພີ່ນ້ອງເອີຍ ຖ້າວ່າມີງານຄືເພິ່ນວ່າແຫຼະພີ່ນ້ອງເອີຍ ມີງານເຂົ້າພັນສາບໍ່ ຕ່າງໆເນາະ ກະຊິໄດ້ຢູ່ 10 ລ້ານພີ່ນ້ອງເອີຍ ກະໝື່ນກວ່າ 10 ລ້ານ 11 12 ລ້ານ 6 ລ້ານ ເພິ່ນກະວ່າ ນອກຈາກງານອັນ ງານໃຫຍ່ໆ ໂດຍ ກິນບຸນນະ ເພິ່ນມາທອດມາຖວາຍມາ ແມ່ນ ນີ້ກະໄດ້ຫຼາຍ ຈັ່ງໄດ້ເຮັດມານີ້ເນາະ. ຂ້າງນີ້ຫັ້ນເພິ່ນຊິໄດ້ຈຸຕິກ່ອນພີ່ນ້ອງເອີຍ ອັນທີ່ວ່າເທນີ້ເນາະ ຍຸຕິກ່ອນ ຊິສາບກ່ອນເພິ່ນວ່າ. ປະ ເຮົາຂຶ້ນເບິ່ງປູນເດີແຫຼມ. ໂອ້ ອັນຖາມພໍ່ຊ່າງມື້ນັ້ນ ເພິ່ນວ່າຄັນເຮົາສາບນີ້ ເຮົາຊິໄດ້ແລ້ວເບິດພຸ້ນແຫຼະສາບນະ ຄັນເຮົາມີຄ່າຊ່າງ. ໂດຍ ບໍ່ແລ້ວກະຍັງປະມານດຳນີ້ແຫຼະ ເລັກໆນ້ອຍໆແຫຼະພີ່ນ້ອງເອີຍ ເກືອບແລ້ວພຸ້ນແຫຼະ. ປວກບໍ່? ປວກ ມັນໄໝ້ເດ້. ແມ່ນຫັ້ນແຫຼະເນາະ ດົນນານພໍສົມຄວນ. ປ້າ ພີ່ນ້ອງເອີຍ ຄັນວ່າແລ້ວນີ້ ຊ່ຳຊິ ໃສ່ບາດນີ້ ໂດຍ ຊ່ຳຊິກວາດນະ. ໂດຍ ຍາທ່ານເພິ່ນວ່າ ຄັນບໍ່ທັນແລ້ວກໍຂໍແຕ່ມຸງແລ້ວນີ້ກໍ ສາບແລ້ວນີ້ກໍພໍໄດ້ໃສ່ບາດແລ້ວເພິ່ນວ່າເນາະ. ໂດຍ ຍັງຫຼາຍຢູ່ໄດ໋ພີ່ນ້ອງເອີຍ. ລວມເບິດຄືເພິ່ນວ່າ 30 ກວ່າ ເພິ່ນບໍ່ ຄັນບໍ່ກວ່າໄດ໋. ໂດຍ ກອງໜຶ່ງນີ້ຊິປະມານ 20 ພຸ້ນລະ 20 ປາຍ 30 40 ກະສອບພຸ້ນແຫຼະພີ່ນ້ອງເອີຍ. ດຽວຄັນຊ່າງເພິ່ນມາ ບ່າວພາມີຊິຊື້ນ້ຳມາໃຫ້ ເພາະວ່າມື້ນັ້ນບ່າວພາມີກໍຊື້ມາເນາະ. ເອີ ຈົວນ້ອຍເພິ່ນ ປັດກວາດໄດ້ ໄດ້ຄ່ຳເດີແຫຼມເອີຍ. ໂດຍ ດຽວຊິຍ່າງໄປເລາະໂຊນໜ້າກ່ອນ. ເພິ່ນເອົາເຕັນມາໃໝ່ເນາະ ໝໍ້ຊິໃສ່ບາດແລ້ວພີ່ນ້ອງເອີຍ. ໃນພຸ້ນກໍມີກຸຕິບໍ່ເອື້ອຍແຫຼມ? ໃນພຸ້ນກໍມີກຸຕິເດ້ເນາະ. ຈະຍ້າຍກັນຢູ່ພີ່ນ້ອງເອີຍ ເພາະວ່າວັດປ່າ. ໂດຍ ເດ້ພີ່ນ້ອງ ບ່ອນເຮົາໃສ່ບາດກໍຢູ່ນີ້ແຫຼະເນາະ. ເຕັນສາມ ສີ່ ຫ້າ ດ່າງ. ຍາມເຫັດນີ້ກໍອອກຫຼາຍເດ້ນີ້. ລົມເຢັນຄັກພີ່ນ້ອງເອີຍ. ນີ້ທາງໄປກຸຕິເນາະ ໃນພຸ້ນແຫຼະ. ມື້ນີ້ບ່າວພາມີພາເລາະວັດພີ່ນ້ອງເອີຍເນາະ. ໃນພຸ້ນກໍແມ່ນກຸຕິ ນີ້ແມ່ນທາງເຮົາຍ່າງໄປ. ເພິ່ນກໍຖາກທາງພີ່ນ້ອງເອີຍ ແປນເດ້. ໃນເຂົ້າໄປກໍຍັງມີຢູ່ເນາະ. ມື້ນີ້ກໍມາ 4 ໂມງ ເກືອບ 5 ໂມງແລ້ວແຫຼະ. ນີ້ກໍແມ່ນກຸດພີ່ນ້ອງເອີຍ ກຸຕິ. ທາງພຸ້ນກໍຫ້ອງນ້ຳເນາະ ໃນພຸ້ນກໍມີອີກພີ່ນ້ອງເອີຍ. ທາງພຸ້ນກໍເປັນກຸຕິຂອງແມ່ຂາວ. ກໍມີຫ້ອງນ້ຳຫ້ອງໃນແຫຼະພີ່ນ້ອງເອີຍ. ຊ່ວງເພິ່ນເຮັດໂຮງທານເນາະ ບ່າວພາມີກໍເຄີຍມາເຮັດໂຮງທານເທື່ອໜຶ່ງພີ່ນ້ອງເອີຍ. ແມ່ຕູ້ບຸນທະວີເພິ່ນສົມທົບມາ ແລ້ວກະຫຼາຍທ່ານຊ່ວງນັ້ນເນາະ ເພິ່ນສົມທົບມາ ກໍຄັ້ງແລກຫັ້ນແຫຼະພີ່ນ້ອງເອີຍ. ຖ້າວ່າມີໂຮງທານອີກບັດໜ້າກະ ດຽວບ່າວພາມີຊິແຈ້ງອີກຄັ້ງເນາະ. ໂຊນນັ້ນແມ່ນໂຊນຂອງກຸຕິເບາະ ເພິ່ນເອີ້ນຂອງແມ່ຂາວ. ແມ່ຂາວມີສອງອົງພີ່ນ້ອງເອີຍ ໃນວັດນີ້. ນີ້ເນາະ ອັນນີ້ເປັນກຸຕິຂອງແມ່ຂາວພີ່ນ້ອງເອີຍ. ປະເນາະ ຈັ່ງໃດກະຄລິບນີ້ ຈັ່ງໃດກະເອົາບຸນນຳກັນເດີພີ່ນ້ອງເດີເນາະ. ຂໍໃຫ້ສຸກກາຍສຸກໃຈ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາ. ຈັ່ງໃດກະຂອບບຸນຂອບຄຸນພໍ່ພັນທອງເນາະ ແລະກະແມ່ສົມພອນ ພູຈານ ຈາກລັດຄາລິຟໍເນຍເນາະພີ່ນ້ອງເນາະ ຫຼືວ່າຕ່າງປະເທດພຸ້ນແຫຼະເນາະ ທາງອາເມລິກາພຸ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ພໍ່ກັບແມ່ ແລະກໍຄອບຄົວເນາະ ຈົ່ງພົບພໍ້ແຕ່ສິ່ງດີໆເດີເນາະ. ຂໍໃຫ້ບຸນຄ້ຳນຳສູ່ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ. ຄອບຄົວລູກຫຼານຂອງພໍ່ ຫຼືວ່າພໍ່ເຮັດທຸລະກິດການງານ ຄ້າຂາຍອັນໃດກໍຂໍໃຫ້ຂຶ້ນໃຫ້ເກີນເນາະ ຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າເນາະ ຂໍໃຫ້ປະສົບຜົນສຳເລັດທຸກໆປະການ ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງເດີພໍ່ເອີຍ. ໂດຍ ສາທຸເນາະ. ຖ້າວ່າທ່ານໃດຢາກຊົດຊ່ອຍເຂົ້າມາເນາະພີ່ນ້ອງເນາະ ຮ່ວມອຸໂປໂມທະນາ ຫຼືວ່າຢາກສ້າງ ຢາກໃຫ້ບ່າວພາມີເປັນສະພານບຸນໃຫ້ ຝາໜຶ່ງນີ້ 6,400 ບາດພີ່ນ້ອງ ສາບນອກສາບໃນ ແຕ່ສະເພາະສາບທາງນອກນີ້ແມ່ນ 3,200 ບາດພີ່ນ້ອງເອີຍ. ໂດຍ ປະ ສາ ຄລິບນີ້ກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.